ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share ເນາະ. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄື ປາກົດການຫຍໍ້ທໍ້ໃນສັງຄົມທີ່ວ່າມັນເກີດຂຶ້ນ ຄວນຈະໄດ້ຮັບການແກ້ໄຂຢ່າງຮີບດ່ວນ ແລະ ລ່າສຸດເນາະ ກໍມີການປຶກສາຫາລືການແກ້ໄຂປາກົດການຫຍໍ້ທໍ້ທີ່ເຄັ່ງຮ້ອນໃນສັງຄົມ. ໃນວັນທີ 16 ພຶດສະພາ ປີ 2025 ທີ່ສະພາແຫ່ງຊາດໄດ້ມີກອງປະຊຸມປຶກສາຫາລືກ່ຽວກັບການຈັດຕັ້ງປະຕິບັດກົດໝາຍນິຕິກຳ ໃຕ້ກົດໝາຍໃນຂົງເຂດວັດທະນະທຳ ແລະ ສັງຄົມ ທີ່ຕິດພັນກັບການແກ້ໄຂປາກົດການຫຍໍ້ທໍ້ທີ່ເປັນບັນຫາເຄັ່ງຮ້ອນໃນສັງຄົມ, ໂດຍການເປັນປະທານຂອງທ່ານ ຄຳໃບ ດຳລັດ ຮອງປະທານສະພາແຫ່ງຊາດລາວ, ມີປະທານ, ຮອງປະທານກຳມາທິການຂອງ ສພຊ, ຮອງລັດຖະມົນຕີຈາກກະຊວງ ແລະ ກະອົງການທີ່ກ່ຽວຂ້ອງ, ຜູ້ຕາງໜ້າຂອງສະຫະພັນຄວບຄຸມຢາສູບອາຊຽນເຂົ້າຮ່ວມ. ທ່ານ ຄຳໃບ ດຳລັດ ໄດ້ມີຄຳເຫັນເນາະ ກ່ຽວກັບການກ່າວເປີດກອງປະຊຸມຄັ້ງນີ້ ແມ່ນເພື່ອຄົ້ນຄວ້າ ແລະ ກະປຶກສາຫາລືຮ່ວມກັນກ່ຽວກັບການຈັດຕັ້ງປະຕິບັດກົດໝາຍ ແລະ ນິຕິກຳໃຕ້ກົດໝາຍໃນຂົງເຂດວັດທະນະທຳ ແລະ ສັງຄົມ ທີ່ຕິດພັນກັບການແກ້ໄຂປາກົດການຫຍໍ້ທໍ້ ແລະ ບັນຫາທີ່ວ່າພົ້ນເດັ່ນ ເປັນຕົ້ນແມ່ນ ຕົວທີໜຶ່ງກໍຄືບັນຫາເລື່ອງຂອງຢາສູບໄຟຟ້າ ແລະ ຄອລລາເຈນ ທີ່ເປັນຢາເສບຕິດ. ເຖິງແມ່ນວ່າຈະມີກົດໝາຍ ແລະ ກະລະບຽບການທີ່ກ່ຽວຂ້ອງຢູ່ແລ້ວ, ແຕ່ວ່າການສະກັດກັ້ນ, ການຄວບຄຸມການນຳເຂົ້າ, ການຈຳໜ່າຍ ແລະ ກະການນຳໃຊ້ຢາສູບໄຟຟ້າ, ພວກຄອລລາເຈນທີ່ເປັນສານເສບຕິດ ທີ່ມີສານເສບຕິດຢູ່ນຳ ຍັງເປັນບັນຫາທີ່ໜ້າເປັນຫ່ວງ, ລວມທັງປະສິດທິຜົນຂອງການບັງຄັບໃຊ້ກົດໝາຍ, ການກວດກາຄຸນນະພາບ ແລະ ການສ້າງຄວາມຮັບຮູ້ໃຫ້ແກ່ຜູ້ບໍລິໂພກຍັງບໍ່ເຂັ້ມງວດເທົ່າທີ່ຄວນ. ແລະ ບັນຫາຕໍ່ມາກໍຄືການຄຸ້ມຄອງສື່ສັງຄົມອອນລາຍ ຍັງມີສິ່ງທ້າທາຍໃນການຄຸ້ມຄອງເນື້ອຫາທີ່ບໍ່ເໝາະສົມ, ເກີດມີຂ່າວປອມ ແລະ ກໍມີຜົນກະທົບທາງລົບຕໍ່ສັງຄົມ. ກົນໄກການຄຸ້ມຄອງ, ການຮ່ວມມືກັບຜູ້ໃຫ້ບໍລິການ ແລະ ກໍການສ້າງຄວາມຮູ້ເທົ່າທັນໃຫ້ແກ່ປະຊາຊົນຍັງບໍ່ກົມກຽວກັນເທົ່າທີ່ຄວນ. ບັນຫາການມົ້ວສຸມຢູ່ສະຖານບັນເທີງເນາະ, ເຊິ່ງວ່າການຈັດຕັ້ງປະຕິບັດລະບຽບການຄຸ້ມຄອງສະຖານບັນເທີງ ແລະ ມາດຕະການລົງໂທດຕໍ່ກັບຜູ້ລະເມີດຍັງບໍ່ເຂັ້ມງວດເທົ່າທີ່ຄວນ. ແລະ ບັນຫາຕໍ່ມາກໍຄືບັນຫາເລື່ອງຂອງອຸບັດຕິເຫດທີ່ເກີດຂຶ້ນຕາມທ້ອງຖະໜົນທົ່ວໄປເນາະ, ເຖິງແມ່ນວ່າຈະມີກົດໝາຍ ແລະ ກໍມາດຕະການຕ່າງໆ, ແຕ່ວ່າອຸບັດຕິເຫດຕາມທ້ອງຖະໜົນກໍຍັງເກີດຂຶ້ນຢ່າງຕໍ່ເນື່ອງ ແລະ ກໍສ້າງຄວາມສູນເສຍຢ່າງຫຼວງຫຼາຍເຊັ່ນກັນ. ຕໍ່ມາກໍຄືການເພີ່ມຂຶ້ນຂອງອັດຕາຂອງຜູ້ຕິດເຊື້ອໄວຣັສພູມຄຸ້ມກັນບົກຜ່ອງຂອງມະນຸດ ກໍຄື HIV ຫຼືວ່າຜູ້ຕິດເຊື້ອເອດນັ້ນເອງເນາະ. ເຖິງວ່າຈະມີຄວາມພະຍາຍາມໃນການປ້ອງກັນ ແລະ ກະການຄວບຄຸມ, ແຕ່ວ່າສະຖິຕິການຕິດເຊື້ອໃນບາງກຸ່ມຍັງມີທ່າອ່ຽງເພີ່ມຂຶ້ນຢ່າງຕໍ່ເນື່ອງ ແລະ ກະອື່ນໆອີກ. ບັນຫາທັງໝົດເຫຼົ່ານັ້ນເນາະ ໄດ້ສົ່ງຜົນກະທົບຕໍ່ກັບສຸຂະພາບຂອງປະຊາຊົນ ແລະ ກະຄວາມບໍ່ສະຫງົບ, ຄວາມບໍ່ເປັນລະບຽບຮຽບຮ້ອຍຂອງສັງຄົມ, ກໍ່ໃຫ້ເກີດການສູນເສຍຊີວິດ, ຊັບສິນ ແລະ ກະມີຜົນກະທົບຕໍ່ກັບການສ້າງຊັບພະຍາກອນມະນຸດທີ່ມີຄຸນນະພາບຂອງຊາດອີກດ້ວຍ. ທ່ານ ບຸນຕາ ເທບພະວົງ ປະທານກຳມາທິການວັດທະນະທຳສັງຄົມ ໄດ້ມີຄຳເຫັນວ່າ ການຕິດຕາມກວດກາຂອງສະພາແຫ່ງຊາດ, ການລາຍງານສ່ອງແສງຈາກບັນດາທ່ານສະມາຊິກສະພາແຫ່ງຊາດທີ່ເປັນກຳມາທິການຂອງກຳມາທິການວັດທະນະທຳສັງຄົມໃນຂອບເຂດທົ່ວປະເທດ, ບວກກັບການລາຍງານຂອງບັນດາຂະແໜງການ ແລະ ກະພາກສ່ວນທີ່ກ່ຽວຂ້ອງ ເຫັນວ່າຍັງມີດ້ານອ່ອນທີ່ເປັນຂໍ້ຄົງຄ້າງ ແລະ ກະສິ່ງທ້າທາຍເນາະ ຈຳນວນໜຶ່ງທີ່ວ່າຈະຕ້ອງໄດ້ເອົາໃຈໃສ່ປັບປຸງ ແລະ ກະແກ້ໄຂໃນຕໍ່ໜ້າ ເປັນຕົ້ນ ການຈັດຕັ້ງປະຕິບັດກົດໝາຍວ່າດ້ວຍການຄຸ້ມຄອງຢາສູບ, ກົດໝາຍວ່າດ້ວຍສິລະປະການສະແດງ, ກົດໝາຍວ່າດ້ວຍການຄວບຄຸມເຄື່ອງດື່ມທີ່ມີທາດເຫຼົ້າ, ກົດໝາຍວ່າດ້ວຍການກັນ ແລະ ກະຄວບຄຸມເຊື້ອພະຍາດ HIV, ກົດໝາຍວ່າດ້ວຍຢາເສບຕິດ, ກົດໝາຍວ່າດ້ວຍການຈະລາຈອນທາງບົກ, ກົດໝາຍວ່າດ້ວຍເທັກໂນໂລຊີຂໍ້ມູນຂ່າວສານ ແລະ ກະອື່ນໆ ຍັງບໍ່ທັນໄດ້ເຂັ້ມງວດເທົ່າທີ່ຄວນ, ສົ່ງຜົນກະທົບທາງລົບ ແລະ ກະກົດໜ່ວງຈັງຫວະຂອງການຂະຫຍາຍຕົວຂອງການພັດທະນາທາງດ້ານເສດຖະກິດສັງຄົມ, ກໍຄືການພັດທະນາຊັບພະຍາກອນມະນຸດຂອງຊາດ. ການຕິດຕາມກວດກາຈັດຕັ້ງປະຕິບັດກົດໝາຍຍັງບໍ່ເປັນປົກກະຕິ ແລະ ກະບໍ່ຕໍ່ເນື່ອງ. ການປະຕິບັດພາລະບົດບາດ, ສິດ ແລະ ໜ້າທີ່ຂອງຂະແໜງການ ແລະ ກະພາກສ່ວນທີ່ກ່ຽວຂ້ອງ ບາງດ້ານຍັງບໍ່ທັນປະຕິບັດໄດ້ຕາມທີ່ກົດໝາຍກຳນົດ. ການແບ່ງຂັ້ນຄຸ້ມຄອງ, ແບ່ງຄວາມຮັບຜິດຊອບ ແລະ ກະລະຫວ່າງສູນກາງກັບທ້ອງຖິ່ນ, ລະຫວ່າງພາກສ່ວນຕ່າງໆທີ່ກ່ຽວຂ້ອງ ຍັງມີຫຼາຍຂອດທີ່ວ່າຍັງບໍ່ທັນໄດ້ຈະແຈ້ງ ແລະ ກະເປັນເອກະພາບກັນ. ການໂຄສະນາເຜີຍແຜ່ກົດໝາຍທີ່ຕິດພັນກັບວຽກງານແກ້ໄຂປາກົດການຫຍໍ້ທໍ້ຕ່າງໆໃນສັງຄົມ, ເຖິງວ່າໄດ້ມີຄວາມພະຍາຍາມເຮັດດ້ວຍຫຼາຍຮູບການ, ຫຼາຍສີ ແລະ ກະຫຼາຍວິທີການແລ້ວກໍຕາມ, ແຕ່ວ່າປະສິດທິພາບ, ປະສິດທິຜົນໃນການໂຄສະນາບໍ່ທັນສູງ, ບໍ່ທັນໄດ້ເລິກເຊິ່ງ, ຕໍ່ເນື່ອງ, ກວ້າງຂວາງ ແລະ ກະທົ່ວເຖິງ, ມີລັກສະນະແບບລວມໆເນາະ, ບໍ່ທັນໄດ້ລົງເລິກອະທິບາຍ, ສ້າງຄວາມເຂົ້າໃຈຢ່າງເລິກເຊິ່ງ, ເຮັດໃຫ້ຄວາມຮັບຮູ້ ແລະ ກະການເຂົ້າໃຈຕໍ່ກັບກົດໝາຍດັ່ງກ່າວ, ສະຕິເຄົາລົບ ແລະ ກະປະຕິບັດກົດໝາຍຍັງບໍ່ທັນສູງ, ລວມທັງການບັງຄັບໃຊ້ກົດໝາຍຕໍ່ຜູ້ລະເມີດບໍ່ທັນໄດ້ເຂັ້ມງວດເທົ່າທີ່ຄວນ. ການຜັນຂະຫຍາຍບັນດາມາດຕະການຂອງບາງກົດໝາຍທີ່ວ່າກຳນົດໃຫ້ມີລະບຽບການຕ່າງຫາກ ທີ່ກຳນົດໃນກົດໝາຍດັ່ງກ່າວຍັງຊັກຊ້າ ຫຼືວ່າມາດຕາທີ່ຜັນຂະຫຍາຍນິຕິກຳເນາະ ເປັນນິຕິກຳໃຕ້ກົດໝາຍແລ້ວ, ແຕ່ວ່າການຈັດຕັ້ງປະຕິບັດຍັງບໍ່ທັນໄດ້ມີປະສິດທິພາບ ແລະກະມີປະສິດທິຜົນເທົ່າທີ່ຄວນ. ຄວາມຮັບຜິດຊອບໜ້າທີ່ການເມືອງຂອງຄະນະພັກ, ຄະນະນຳທຸກຂັ້ນ ໃນການບັນຊານຳພາຊີ້ນຳໃນການແກ້ໄຂປາກົດການຫຍໍ້ທໍ້ຂັ້ນຕ່າງໆ ແລະ ຍັງບໍ່ທັນໄດ້ສູງເທົ່າທີ່ຄວນ. ການປະສົມປະສານສົມທົບລະຫວ່າງບັນດາຂະແໜງການທີ່ກ່ຽວຂ້ອງທັງສູນກາງ ແລະ ທ້ອງຖິ່ນ ຍັງບໍ່ທັນລົງລຽນເນາະ ກົມກຽວ ແລະກະເປັນລະບົບດີເທົ່າທີ່ຄວນ, ຍັງເຮັດພໍໃຜພໍລາວ ແລະກະມີສະພາບການຖິ້ມຄວາມຮັບຜິດຊອບໃຫ້ກັນ. ບຸກຄົນ, ນິຕິບຸກຄົນ ແລະກະການຈັດຕັ້ງ ຍັງບໍ່ທັນໄດ້ໃຫ້ການຮ່ວມມື, ບໍ່ເອົາໃຈໃສ່ປະຕິບັດຕາມເນື້ອໃນກົດໝາຍກຳນົດ ແລະກະຍັງບໍ່ທັນໄດ້ມີການຕິດຕາມກວດກາເປັນປົກກະຕິ ແລະກະປະຕິບັດຕາມມາດຕະການແກ້ໄຂຢ່າງເຂັ້ມງວດ, ເຮັດໃຫ້ມີສະພາບການລະເມີດກົດໝາຍຫຼາຍເນາະ. ກອງປະຊຸມຍັງໄດ້ຮັບຟັງການລາຍງານສິ່ງທ້າທາຍຂອງຢາສູບໄຟຟ້າ, ຄວາມຄືບໜ້າຂອງການຕໍ່ສັນຍາລະຫວ່າງການລົງທຶນຂອງບໍລິສັດຜະລິດຢາສູບໃນ ສປປ ລາວ, ການຄຸ້ມຄອງການນຳເຂົ້າ ແລະ ການຈຳໜ່າຍຢາສູບ, ໂດຍສະເພາະຢາສູບໄຟຟ້າ, ຄໍລາເຈນທີ່ເປັນສານເສບຕິດ, ປຸມເປົ້າທີ່ເປັນສານເສບຕິດເນາະ ທີ່ເປັນອັນຕະລາຍຕໍ່ສຸຂະພາບ, ການຄຸ້ມຄອງນຳໃຊ້ຢາສູບໄຟຟ້າ, ຄໍລາເຈນທີ່ເປັນສານເສບຕິດ, ປຸມເປົ້າທີ່ເປັນສານເສບຕິດທີ່ເປັນອັນຕະລາຍຕໍ່ສຸຂະພາບ ຢູ່ສະຖານສຶກສາເນາະ, ຢູ່ສະຖານການສຶກສາ ແລະ ການຄຸ້ມຄອງສະຖາບັນບັນເທີງ ເປັນຕົ້ນເນາະ, ບັນຫາມົ້ວສຸມສິ່ງເສບຕິດເນາະ, ສິ່ງລາມົກອະນາຈານ, ການຄຸ້ມຄອງສື່ສັງຄົມອອນລາຍທີ່ກະທົບຕໍ່ວັດທະນະທຳ ແລະ ຮີດຄອງປະເພນີອັນດີງາມຂອງຊາດລາວ, ສະພາບການຕິດເຊື້ອ HIV ຫຼືວ່າພະຍາດເອດເນາະ, ສະພາບກ່ຽວກັບອຸບັດຕິເຫດຕາມທ້ອງຖະໜົນເນາະ. ອັນນີ້ກໍຄືເນື້ອໃນຂອງຂ່າວທີ່ເຮົາໄດ້ມາຈາກໜັງສືພິມລາວພັດທະນາເນາະ. ຂອບໃຈສຳລັບແຫຼ່ງທີ່ມາຂອງຂ່າວ. ຢ່າລືມໄປຕິດຕາມອັນແຟນເພຈຂອງເພິ່ນນຳເນາະ. ອັນນີ້ກໍຄືຂ່າວສານດີໆທີ່ວ່າເຮົາເກັບມາເລົ່າໃນມື້ນີ້. ເປັນສິ່ງທີ່ສັງຄົມຕ້ອງການຢາກໃຫ້ແກ້ໄຂຢູ່ແລ້ວ ເລື່ອງຂອງປາກົດການຫຍໍ້ທໍ້ທີ່ມັນເກີດຂຶ້ນ, ໂດຍສະເພາະບັນຫາເລື່ອງຂອງມິດສາຊີບ ແລະ ກໍເລື່ອງຂອງໂຈນເນາະ ທີ່ວ່າໜັກໜ່ວງແຮງໃນປັດຈຸບັນເນາະ. ຢາກໃຫ້ພາກສ່ວນທີ່ກ່ຽວຂ້ອງເອົາໃຈໃສ່ ແລະ ກໍເຄັ່ງຮ້ອນກັບເລື່ອງການແກ້ໄຂບັນຫາດັ່ງກ່າວ, ເພາະວ່າຕອນນີ້ສັງຄົມນີ້ຄ່ອນຂ້າງທີ່ຈະໄດ້ຮັບຜົນກະທົບຫຼາຍ, ໂດຍສະເພາະບັນຫາຂອງໂຈນເນາະ. ສອງຢ່າງນີ້ຄ່ອນຂ້າງທີ່ຈະມີຜົນກະທົບຫຼາຍເນາະ, ສັງຄົມກໍຮຽກຮ້ອງມາໂດຍຕະຫຼອດ ຢາກໃຫ້ມີການແກ້ໄຂຢ່າງຮີບດ່ວນ ບັນຫາໂຈນກັບບັນຫາເລື່ອງຂອງມິດສາຊີບທີ່ມັນເພີ່ມຂຶ້ນແບບກ້າວກະໂດດເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າໃນມື້ນີ້, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່າເຮົານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຝາກເນາະ ສຳລັບທ່ານໃດທີ່ວ່າມັກກິນດິບກິນແດງ ລາບກ້ອຍຊອຍຈຸ ລວມທັງເລື່ອງຂອງພຶດຕິກຳສ່ຽງໃນການດື່ມແອລກໍຮໍເປັນປະຈຳເນາະ, ທຸກຄົນຮູ້ຢູ່ແລ້ວ ມັນເປັນສິ່ງທີ່ບໍ່ດີຕໍ່ຕັບ. ການດື່ມແອລກໍຮໍກໍຈະເຮັດໃຫ້ລິດຂອງແອລກໍຮໍເຂົ້າໄປທຳລາຍເຊວຕັບເນາະ, ຖ້າວ່າເຊວຕັບຕາຍກໍຈະເປັນພະຍາດຕັບແຂງເນາະ, ຖ້າວ່າເຮົາກິນອາຫານດິບເຂົ້າໄປກໍຈະເຮັດໃຫ້ເຮົາຕິດເຊື້ອພະຍາດຕ່າງໆ, ບໍ່ວ່າຈະເປັນໃບໄມ້ໃນຕັບ, ບໍ່ວ່າຈະເປັນໄວຣັສຕັບຊະນິດຕ່າງໆເນາະ, ອັນນີ້ລ້ວນແລ້ວແຕ່ເປັນສິ່ງທີ່ກໍ່ໃຫ້ເກີດບັນຫາສຸຂະພາບເນາະ ແລະ ກໍເສຍຊີວິດຫຼາຍໃນແຕ່ລະປີ. ສະນັ້ນຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ ດີພລັສ ຂອງເຮົາ, ໂຕນີ້ສາມາດແກ້ອາການເມົາຄ້າງໄດ້ດີນຳດ້ວຍ. ແລະ ກໍຂໍຝາກສຳລັບຄົນລາວໃນປັດຈຸບັນ ເງິນກີບຍັງອ່ອນຄ່າລົງຫຼາຍ, ຢາກໃຫ້ທຸກຄົນຊ່ວຍກັນພະຍຸງຄ່າເງິນກີບໃຫ້ກັບມາແຂງຄ່າດັ່ງເດີມ ແລະ ກໍຢ່າລືມສົ່ງເສີມສິນຄ້າທີ່ເປັນຂອງຄົນລາວທີ່ຜະລິດພາຍໃນລາວ ເພື່ອຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນຈາກຕ່າງປະເທດ. ແລະ ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ, ຢາກສົ່ງເສີມ, ຢາກຊັບພອດ, ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ, ກໍຢ່າລືມກົດຕິດຕາມຊ່ອງ, ເພາະວ່າການກົດຕິດຕາມຊ່ອງ ຖືເປັນຊ່ອງທາງດຽວແທ້ໆ ທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະ ກໍມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາດ້ວຍການກົດຕິດຕາມຊ່ອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.